ນີ້ກໍຕ້ອງແມ່ນປາໃຫຍ່ແຫຼະ ເບິ່ງລັກສະນະເພິ່ນກິນນີ້ ຄັ້ນຈົນກົງດົງເດ້. ເດ້ ເຂົ້າມາແລ້ວ ເຂົ້າມາແລ້ວ ພີ່ນ້ອງເອີຍ. ໂອ້ ມັນດີ້ນຕຸ່ມໆເລີຍ. ໄດ້ແລ້ວ ໄດ້ແລ້ວ ຂຶ້ນມາແລ້ວບັດນີ້. ປາເຂົ້າພີ່ນ້ອງເອີຍ ປາເຂົ້າມື້ນີ້. ປາໂຕ ໂຕໃຫຍ່ຂະໜາດເລີຍ ພຸ້ນນະ. ປາຕິໂຕ. ສະບາຍດີພີ່ນ້ອງທຸກຜູ້ທຸກຄົນເດີ. ມື້ນີ້ກັບມາຕຶກເບັດອີກແລ້ວ. ອາກາດດີ. ວ້າວ ໄດ້ປາອີກແລ້ວເດນີ້. ເອົາເບັດລົງມື້ໜຶ່ງກໍໄດ້ໂລດ. ອາກາດດີ ເລີ່ມດີຂຶ້ນແລ້ວ. ອາກາດຢູ່ເທັກຊັສເລີ່ມຮ້ອນຂຶ້ນ ຮ້ອນຂຶ້ນ. ໄດ້ປາຫຍັງນີ້? ປາເຢໂລແບດໄດ້ແລ້ວນີ້. ພວມໄດ້ເປັນໂຕທຳອິດຕອນເຊົ້າເລີຍ. ອາກາດດີດີມື້ນີ້ພີ່ນ້ອງ. ອັນກໍແມ່ນຄົນລາວພີ່ນ້ອງ ເພິ່ນກໍມາຕຶກຄືກັນ ຕຶກຢູ່ຂ້າງກັນ. ວ່າຕອນຊິສວຍໆ ຈັ່ງຊິພາຍ່າງໄປເລາະເບິ່ງ ເພິ່ນກໍພາກັນເດີມມາແດ່. ນີ້ ບັນຍາກາດມື້ນີ້ ປາໂຕນີ້ໃຫຍ່ແທ້ໆເລີຍນີ້. ໂອ້ ໂຕບັກໃຫຍ່ ພີ່ນ້ອງເອີຍ ໃຫຍ່ແທ້ໆ ເທິງໆ. ປາໂຕ ສະອອນປາແລກແຮງໝານເບິ່ງເດີ. ນີ້ ໂອ້ ພຸ້ນເອີຍ ພຸ້ນ ພີ່ນ້ອງເອີຍ ໂຕໃຫຍ່ຂະໜາດເລີຍ. ເບິ່ງແດ່ ປາໂຕ. ໂຕໃຫຍ່ຫຼາຍ ໂຕແມ່ໄຂ່ອີກ. ໂອ້ ເພິ່ນ ໂຕທຳອິດເລີຍ ມາເລີ່ມເທີມ ມີໄຂ່ນີ້ ຄິດວ່າຍາມນີ້ແຫຼະ ຍາມເພິ່ນກິນຕາມທຳມະຊາດ. ໂອ້ ບັກໃຫຍ່ເນາະ ສະອອນ ຄືຊິແມ່ໄຂ່ຄັກ ແລະແມ່ເປັ້ງມັນ ເຂົາເອີ້ນວ່າ ນີ້ແຫຼະໂຕແມ່ເປັ້ງວ່າຊັ້ນ. ປາແຊນແບດກໍກິນ ເຢໂລແບດກໍກິນມື້ນີ້ ຄືວ່າຄັກໆຢູ່ໄດ໋. ກິນກຸ້ງຄືເກົ່າເດີພີ່ນ້ອງເອີຍ ມາກິນກຸ້ງຖອຍຫຼັງ ແລະປາອັນນັ້ນຫັ້ນ ເຢໂລແບດ ແຊນແບດຫັ້ນ ຈຶ່ງກິນປາອັນ ປາຊິວ. ເບິ່ງໂຕເພິ່ນ ໃຫຍ່ຂະໜາດເລີຍ ສະອອນ. ເພິ່ນເອົາໄປເຮັດກ້ອຍເຮັດຕົ້ມ ອາບແຊບ. ໂອ້ ເກືອບຫຼຸດພີ້ ແນະ ຫຼຸດເລີຍ ເຫັນບໍ່? ເກືອບຫຼຸດເນາະ. ຂ້ອຍເຫັນມັນດຶງໄປເຊັດ ວ່າມັນທຸຍໄວ້. ເອົາໝົດ. You got it. You got it. ຢ່າ ໂຕໃຫຍ່ ໂຕທຳອິດໄດ໋ໂຕນີ້ພີ່ນ້ອງ ແຕ່ແຫກໝານໄດ້ໂຕໃຫຍ່. ຂອງຂ້ອຍປາເຢໂລແບດກິນ ນີ້ ຢ່າທັນຟ້າວເຮີ້ຍ ໄປອັນ ເອົາເຫຍື່ອໃສ່ກ່ອນ. ເອົາໄວ້ນີ້ກ່ອນ ເອົາໄວ້ນີ້ກ່ອນໄດ້ດິ ໄປເອົາເຫຍື່ອລົງກ່ອນ. ນີ້ ເຫຍື່ອເພິ່ນກະໄດ້ ເດ ເຫຍື່ອເບິ່ງຖອຍຫຼັງ. ນີ້ກໍຕ້ອງແມ່ນປາໃຫຍ່ແຫຼະ ເບິ່ງລັກສະນະເພິ່ນກິນນີ້ ຄັ້ນຈົນກົງດົງເດ້. ນີ້ ເຂົ້າມາແລ້ວ ເຂົ້າມາແລ້ວ ພີ່ນ້ອງເອີຍ. ໂອ້ ມັນດີ້ນຕຸ່ມໆເລີຍ. ໄດ້ແລ້ວ ໄດ້ແລ້ວ ຂຶ້ນມາແລ້ວບັດນີ້. ປາເຂົ້າພີ່ນ້ອງເອີຍ ປາເຂົ້າມື້ນີ້. ປາໂຕ ໂຕໃຫຍ່ຂະໜາດເລີຍ ພຸ້ນນະ. ປາຕິໂຕ ສອງໂຕໄດ້ເດ້ນີ້ ໂຕໃຫຍ່ໆໆ. ຄັກໆ. ໂອ້ຍ ຕຸ້ມໆ ໄປລຶງຈົນຄັນເບັດຊິອັນນີ້. ອ້າ ຕິໂຕ ໂອ້ເດ ຄັກຂະໜາດ. ໄດ້ໂຕໃດກໍພໍແລ້ວ ມີແຕ່ໂຕໃຫຍ່ໆ ໃຫຍ່ໆ. ເຫຍື່ອກໍຄືເກົ່ານີ້ ນີ້ ປາເຂົາມື້ນີ້ ພຸ້ນນະ. ໂອ້ຍ ພຸ້ນເດ ອັນເດ ບໍ່ທັນຮອດກິນເຫຍື່ອຊ້ຳ ເບັດເກາະກ່ອນ. ເອົາລົງອີກ. ໃສ່ສອງອັນ ໃສ່ສອງໂຕເລີຍ. ມື້ນີ້ຄົນມາບໍ່ຫຼາຍປານໃດ ເພາະວ່າເປັນມື້ວັນຈັນ ມື້ເຮັດການ ລູກພັກໂຮງຮຽນ ແລ້ວກໍເລີຍພາເພິ່ນມາຕຶກເບັດ. ໂຈ້ເອີຍ ສະບາຍດີນີ້ລູກ. ໂຈ້ເດີນເຊ ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ມື້ນີ້ມາຕຶກເບັດວ່າຊັ້ນຕິ ເດ້. ໂອ້ ໂຕໃດກໍພໍແລ້ວພີ່ນ້ອງເອີຍ ໃຈແມ່ນໃຫຍ່ຄັກດີ. ຫາຍເບີດ ປາຫາຍເບີດ. ເອົາມາຫ້ອຍລົງໄວ້ນ້ຳ ເພາະວ່າອັນຊາມເມືອມັນກະອາກາດຮ້ອນ ແລ້ວກໍເລີຍວ່າຫ້ອຍລົງນ້ຳ. ຊາມເມືອນີ້ກໍແມ່ນຄ່ຳພຸ້ນແຫຼະພີ່ນ້ອງເອີຍ ອາກາດມັນຮ້ອນຂຶ້ນມາແລ້ວຕອນນີ້. ນີ້ ໂຕໃຫຍ່ ໂຕແມ່ໄຂ່ ຍາມນີ້ແມ່ນໂຕແມ່ມັນເຂົ້າມາໄຂ່ແຄມຝັ່ງ ຊ່ວງນີ້ແຫຼະ ທຸກໆປີຈະມາຕຶກຍາມນີ້ ແມ່ນໄດ້ປາ ກາງເດືອນ 3 ທ້າຍເດືອນ 3 ກະເບິດເດ້ ຍາມມັນມາອັນໃກ້ແຄມຝັ່ງ ມັນມາໄຂ່ ປາຫາຍເບີດ ມາໄຂ່. ນີ້ ເອົາມາຫ້ອຍລົງນ້ຳ ໂຕບັກໃຫຍ່ ບັກໃຫຍ່. ນັ້ນແມ່ນປາກວາງ. ຊາມເມືອເພິ່ນກໍຈະເປັນ ຄັນເຮົາເອົາລົງໄວ້ນ້ຳເດ້. ຈຸ່ມໄວ້ ເພິ່ນຈະລອຍຢູ່ແລ້ວ. ຊິພາມາເບິ່ງເພິ່ນຕຶກຢູ່ທາງຂ້າງ ຂ້າງກັນ. ຍ່າງເລາະເບິ່ງອີກຕາມເຄີຍພີ່ນ້ອງເອີຍ. ແຕ່ໄດ້ມາໜອງປາແລ້ວກໍເລາະຍ່າງອອກກຳລັງກາຍໄປນຳ. ສົງໄສເພິ່ນໄດ້ປາໃຫຍ່ເດ້ຫັ້ນເດ້. ໄປເບິ່ງເບິ່ງ. ຍ່າງໄປເບິ່ງອີກ. ມາເບິ່ງເຫັນວ່າເພິ່ນໄດ້ປາໃຫຍ່ ກໍເລີຍອັນນີ້ ປາເລີ່ມເຂົ້າແລ້ວບັດນີ້. ປາໃຫຍ່ບໍ່? ປາຫຍັງ? ຫາເບິ່ງ. ຂ້ອຍລະວ່າແຕ່ປາອັນນັ້ນເນາະ ປາກວາງ. ໄດ້ປາກວາງ. ແນມມາວ່າແຕ່ປາໃຫຍ່ ອັນວ່າແຕ່ປາໄຮເບີດນະ ມັນຈະເອົາຢູ່ບໍ່ປາກວາງນີ້? ເຈົ້າຈະໄດ້ເອົາໄໝ? ອັນ ເອົາໄປໃຫ້ເອື້ອຍເພິ່ນ. ເອົາໄປ ເອົາໄປ ເອົາໄປໃຫ້ເອື້ອຍເພິ່ນ ເອົາໄປອີ່ຫຍັງແຫຼະ. ຂ້ອຍຫັ້ນບໍ່ອັນນີ້ວ່າຊັ້ນຊະ. ລາວໄດ້ປາກວາງ ກໍເລີຍວ່າລາວບໍ່ເອົາ ຊິເອົາໄປໃຫ້ເອື້ອຍເພິ່ນໄປເຮັດ. ຜູ້ເພິ່ນເຮັດກິນເປັນກະແຊບໄດ໋ປາອັນນີ້ ເຮົາເຮັດບໍ່ເປັນ. ອັນເຮັດ ຖ້າໄປເຮັດລູກຊີ້ນບໍ່ ຫຼືເຮັດຫຍັງນີ້ແຫຼະ. ປ້າໂທ້ ເອົາ ດິນຕັບໆຢູ່ບັດນີ້. ອໍ ນີ້ປາຫຍັງຫັ້ນເດີ? ໂອ້ ປາເຢໂລແບດ. ມື້ນີ້ປາເຢໂລແບດເຂົ້າ ປາແຊນແບດເຂົ້າ ປາໃຫຍ່ກໍເຂົ້າມາມື້ນີ້. ຖືວ່າໂຊກດີຢູ່ ໝານຢູ່ມື້ນີ້ເດ້. ໂຕສ່ຳໜຶ່ງ ໂຕນີ້ກໍໃຫຍ່ ລຸ້ນນີ້. ອັນນີ້ແມ່ນປາທີ່ເພິ່ນບໍ່ເອົາ ຍ່າງໄປເບິ່ງໜຶ່ງ ເພິ່ນເອີ້ນວ່າປາກວາງ ປາຊະນິດນີ້ ດຽວຊິເອົາໄປໃຫ້ເອື້ອຍ. ນີ້ໂຕບັກໃຫຍ່ ເອື້ອຍຮັກເພິ່ນເຮັດກິນເປັນ ມັນກະແຊບ ຜູ້ເຮັດບໍ່ເປັນກະບໍ່ປານໃດ ວ່າເພິ່ນເອົາໄປ ຊີ້ນມັນແຂງວ່າຊັ້ນ ເອົາໄປເຮັດລູກຊີ້ນອີ່ຫຍັງກະແຊບຄືກັນ. ບໍ່ຕິດ ຍັງບໍ່ທັນຕິດຊ້ຳ. ເບິ່ງຄືວ່າເພິ່ນຊິອັນນີ້ນີ້ ເບິ່ງຄືວ່າເພິ່ນຊິກິນນີ້ ບໍ່ຊ້ຳ ຕອດປຸບໆ ແຕ່ວ່າຍັງບໍ່ທັນຕິດ ຖ້າເບິ່ງອີກຈັກໜ່ອຍ. ຢູ່ໃກ້ໆນີ້ເດ້ນີ້. ເຮົາມາເບິ່ງລະຕຶກຢູ່ທາງຂ້າງກັນ. ປາຫຍັງຫັ້ນ? ປາແຊນແບດ. ໂອ້ ລາວໄດ້ປາແຊນແບດ ປາແຊນແບດ ບໍ່ໄດ້ເຢໂລແບດ. ໂອ້ ໂອ້ ໂຕບັກໃຫຍ່ເດ້ນີ້ເນາະ. ແມ່ນບໍ່? ແມ່ນ. ໂອ້ ໂຕບັກໃຫຍ່ເດ້. ປາແຊນແບດ ແຊນແບດ ຫາກໂຕໃຫຍ່ ໂຕແມ່ໄຂ່ເດ້ນີ້. ເບິ່ງ ຄັກເວີຍ ຄ້າຍໆກັບປາໄຮເບີດເນາະ. ເຈົ້າວ່າບໍ່? ລາຍມັນຄືກັນເວີຍ ຫາກປາແຊນແບດຫັ້ນແຫຼະນີ້. ຄັກຢູ່. ເພິ່ນກິນກຸ້ງບໍ່ ຫຼືກິນປາຊິວນີ້? ກິນອັນນີ້ນະ. ໂອ້ ຈະເອົາເຫຍື່ອຫຍັງມາໃສ່? ນີ້ນະ ນີ້ນະ. ໂອ້ ກຸ້ງຖອຍຫຼັງຄືກັນ ແລ້ວກໍເອົາກຸ້ງຖອຍຫຼັງຄືກັນເດ້ ເຫຍື່ອລາວນີ້ເດ້ ກຸ້ງຖອຍຫຼັງ. ເອົາອີກ ຈັ່ງໃດກໍມາກິນອີກ. ໄດ້ປາແຊນແບດໄປແລ້ວ. ຫ້າໂຕຫົກໂຕກໍ ຮະ? ຫ້າຫົກໂຕກໍຫ້ວຍ ໂອເຄແລ້ວເນາະ. ໂອ້ ແມ່ນ ຂ້ອຍມັກຢູ່ໄດ໋ຫັ້ນ ຂ້ອຍມັກຢູ່ ເພາະວ່າໂຕປານກາງ ປາແຊນແບດນີ້ໂຕບໍ່ໃຫຍ່ຫຼາຍ. ແລ້ວກໍເຢໂລແບດຂ້ອຍໄດ້ສອງໂຕ ສາມໂຕ ເຢໂລແບດ. ມັນນ້ອຍເນາະ. ແມ່ນ ບັດປາແຊນແບດນີ້ງາມ. ນີ້ແມ່ນປາແຊນແບດ ມີໄຂ່. ຍ່າງກັບໄປຄືນມາເບິ່ງ ເຫັນລາວໄລ່ປາ ຕຶກຢູ່ໃກ້ກັນ. ເບັດຂອງນາງແປງເບັດບັດນີ້ ເຮືອເຂົາສຽງບໍ່ດັງແຮງເນາະ ເຮືອນີ້ດັງຄ່ອຍໆໜຶ່ງ ຄັກດີ. ເຂົາແລ່ນມາໃກ້ແຄມຝັ່ງ ມາຕຶກເບັດຄືກັນສ່ວນຫຼາຍ ຂີ່ອ້ອມແອ້ມແຖວນີ້. ເອົາອີກເບິ່ງ ບັດນີ້ໂຕຕໍ່ໄປ ສຽບປາຊິວໂຕນີ້ ສຽບປາຊິວ ເອົາປາເຢໂລແບດ ແຊນແບດ ສຽບປາຊິວ ເອົາຄັນເບັດໜ້ອຍ. ປາກິນເບັດອີກແລ້ວພີ່ນ້ອງເອີຍ ປາເຢໂລແບດ ໂຕທີ່ວ່າເອົາປາຊິວສຽບ ປາຊິວສຽບເອົາປານ້ອຍ. ເຢໂລແບດກໍງາມຄືກັນ ຄ້າຍໆກັບວ່າເປັນປາຂາວບ້ານເຮົາຫັ້ນເດ້ ເດ້ ເດ້ ໂຕບັກໃຫຍ່. ອັນນີ້ເພິ່ນເອີ້ນວ່າປາແຊນແບດເດ້. ຊິວສຽບໃສ່ ເອົາປາ ປາຂາວນ້ອຍ. ຕົວນີ້ມັນນ້ອຍໂພດ ໃຫ້ມັນຊິໃຫຍ່ໆ ນີ້ ມັນເຫຼືອຈັກໜ້ອຍເດີ ບັດນີ້ເດີ. ມ່ວນບໍ່ລະລູກ? ມ່ວນບໍ່ລູກ? ມ່ວນບໍ່? ທ້າວໂຈເດັນກໍວ່າມ່ວນຫຼາຍ. ເພິ່ນພັກໂຮງຮຽນກໍພາເພິ່ນມາຕຶກເວັດຊະ. ໄປຕໍ່ກັບຄັນນັ້ນນະ ໄປຕໍ່ກັບຄັນນັ້ນມັນກໍໄດ້. ເຢໂລແບັດໜ້ອຍ ເຢໂລແບັດໜ້ອຍ. You got a fish. ເຢ້ ປາເຢໂລແບັດໜ້ອຍ. ໄປປາກວາງ ປາກວາງເຂົາ ປານັ້ນໄຮເບີດອອກ ສົງໄສຊ່ວງນີ້ປາກວາງເຂົ້າມາ. ປາກວາງກະໂຕບັກໃຫຍ່. You got a fish. ສອງໂຕປາກວາງ ໄດ້ສອງໂຕ ໂຕບັກໃຫຍ່ເສີຍ. ເອົາໄປໄວ້ໃຫ້ເອື້ອຍເພິ່ນ ລາວມັກ ລາວເຮັດແຊບ ເຮັດລູກຊີ້ນວ່າຊັ້ນ ປາກວາງນີ້ກໍໄດ້. ໄດ້ປາຫຍັງມາອີກຫັ້ນ? ໂອ້ ຄົນໄດ້ໂຕບັກໃຫຍ່ເຕີບ. ໃຊ່ ປາຫຍັງເບິ່ງຫັ້ນ? ປາກົດແມ່ນບໍ່? ປາກົດ. ໂອ້ ປາກົດກິນແຕ່ຕອນໃດບໍ່ຮູ້ເມື່ອ. ປາກົດກະໂຕບັກໃຫຍ່ຄືກັນ. ດຶງເຂົ້າມາໃກ້ແລ້ວ ມັນຂອງເດ້ ເຫັນໂຕຢູ່. ຮະ ເດ້ ເດ້ ມັນກະປອມມາຂອງຢູ່ວັນນີ້. ເອົາເບິ່ງ ລົງເອົາປາແລ້ວບັດນີ້ ຄາກະປອມ. ໂອ້ ສອງໂຕພາບກັນເລີຍນະ. ຍາມຊິແດງໆມາ ເພິ່ນກະກິນໃຫຍ່ໆເລີຍ. ຄັກຂະໜາດ ກິນປາຊິວ ກິນປາຊິວເດ້ ສອງໂຕພາບກັນ. ມ່ວນໆໆ ພີ່ນ້ອງເອີຍ ຄັກໆໆ ເດ້ໂຈ້ເອີຍ. ນີ້ແມ່ນປາ ປາທີ່ໄດ້ມື້ນີ້ເຮັງຫຼາຍ ແຕ່ປາເຢໂລແບັດ ປາແຊນແບັດ ແລະ ປາໃຫຍ່ເອົາໄວ້ໃນນ້ຳ. ປາໃຫຍ່ໄດ້ສອງໂຕ ປານ້ອຍເຂົ້າຫຼາຍ ມາທ່ຽວນີ້ ນີ້ ມີແຕ່ໂຕງາມໆ ໂຕແມ່ໄຂ່ຄືກັນໄດ໋ ປານ້ອຍກໍໄດ້. ມາແຕ່ລະເທື່ອຍັງບໍ່ທັນໄດ້ໄດ້ຫຼາຍຄືທ່ຽວນີ້. ທ່ຽວນີ້ນີ້ໄດ້ປານ້ອຍຫຼາຍພີ່ນ້ອງເອີຍ. ຊິແລງມາແລ້ວເພິ່ນແຮງເລີ່ມກິນຫຼາຍ. ໄດ້ປາຫຍັງ? ໂອ້ ຊິ ສີແດງໆມານີ້ແມ່ນປາກົດ. ອາກາດຊິເຢັນໜ້ອຍໜຶ່ງ ແລງມາ. ໂອ້ ໂຕປາກົດເຫຼືອງ. ໂອ້ ໄດ້ສອງໂຕຫັ້ນເດ ໂຕບັກໃຫຍ່ ຜູກໄວ້ນ້ຳເບິດມື້ກໍບໍ່ເປັນຫຍັງ ສອງໂຕນີ້. ຊາມເມືອ ມັນກໍຍັງໂອເຄຢູ່ ຄັນເອົາໄວ້ເທິງຫັ້ນເບິດມື້ກໍຕາຍ. ປາກິນເບັດອີກເດ້. ໂອ້ ຮະ ວ້າວ ໄດ້ສອງໂຕ ປະກັນເລີຍ. ຢ່າ ກິນສອງໂຕພາບກັນເລີຍພີ່ນ້ອງ ເບິ່ງແດ່ ໂຕສະອອນ. ໂທ້ ສອງໂຕດຶງ ຫຸບໆໆ ແນມມາເຫັນ ປາ ປາຫຍັງເດວ່າຊັ້ນ. ມັນປາກົດ ປາກົດ. ກິນພາບສອງ. Got two. ວ່າແຕ່ປາໃຫຍ່ ວ່າແຕ່ປາໄຮເບີດ ເປັນປາກົດ ພາບກັນສອງ. ແລ້ວໄດ້ປາບັບຟາໂລ ຍ່າງມາເບິ່ງປາລາວຫັ້ນ. It's buffalo. ປາບັບຟາໂລ ໄປເຮັດສົ້ມລາວວ່າ. Got the fish? Got the fish? ຮະ? Got the fish? Got the fish? ໄດ້ແຕ່ໂຕດຽວຫັ້ນບໍ? ໂອ້ Who's that? ກໍເລີຍວ່າບໍ່ໄດ້ ທັນໄດ້ປາອີ່ຫຍັງ ລາວໄດ້ແຕ່ປາບັບຟາໂລ ກັບ ກັບປາແຊນແວັດຫັ້ນ ໂຕດຽວ ໂຕດຽວ. ບັດອັນແຖວຂ້ອຍຕຶກຫັ້ນ ປາຢູໂຣແວັດກໍເຂົ້າໄດ້ຫັ້ນ. ໄດ້ປາຢູໂຣແວັດ ປາແຊນແວັດ ແຕ່ວ່າ ກໍເອົາອັນກຸ້ງອັນນີ້ຄືກັນ ມັນຫາກບໍ່ອັນນີ້ນະ. ໂອ້ ຈະໜີບອອກໂລດແບບນັ້ນເລີຍ. ເຮັດຈັ່ງໃດພວກເຈົ້າເຫັນນີ້? ຂ້ອຍບໍ່ຮູ້ເລີຍ. ໂອ້ ນີ້ ໂຕນີ້ແລ້ວກໍເກາະໃສ່ເບັດ ແລ້ວກໍ ໂອ້ ຄ່ອຍຄ່ຳແລງລົງມາແລ້ວກໍຊິພາກັນກັບບ້ານແລ້ວບັດນີ້ພີ່ນ້ອງເອີຍ. ໄລ່ປາຢູ່ ປາແຊນແວັດ ປາຢູໂຣແວັດ ປາກົດ ແລ້ວກໍປາໃຫຍ່ ປາໃຫຍ່ໄດ້ຢູ່ສອງໂຕໃຫຍ່. ຊ່ວງນີ້ນີ້ແມ່ນພໍໄຫຼຢູ່ ມາຕຶກເດ້ ເບິ່ງເພິ່ນຫຼິ້ນ ໂພນ ຄັກປານຫຍັງ. ຈົນກວ່າເມືອເອົາຜູກໄວ້ນີ້ໄດ້ເລື່ອງ ຈົນກວ່າເມືອຍັງອັນນ່າເປັນຢູ່. ໂອ້ ຫາວເປັນຫາວເລີຍເພິ່ນ ໂພດ ສາທຸ. ເດ້ ສອງໂຕ ຫາກໂຕໃຫຍ່. ຊຸບເປີໃຫຍ່. ຊຸບເປີໃຫຍ່ວ່າຊັ້ນເດ້ ບັກໃຫຍ່ໜຶ່ງ. ວ້າວ ໂພດ ທອງບັກໃຫຍ່ໂພດ. ຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍ, ສຳລັບຄລິບນີ້ກໍຈົບພຽງເທົ່ານີ້, ມື້ໜ້າເຈີກັນໃໝ່. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ. ບາຍ.